ສະບາຍດີລູກຄ້າ PCP ເນາະ, ຫຼາຍມື້ແລ້ວບໍ່ມີເວລາມາອອກຄລິບໃຫ້ລູກຄ້າເດີ. ມື້ນີ້ເນາະ ຈັ່ງມີເວລາອອກຄລິບໃຫ້ລູກຄ້າ. ນີ້ຄືຕົວແຟັກເຕີ ແຕ່ວ່າຍັງບໍ່ໄດ້ພິມຊື່ນະ ອັນນີ້. ອັນນີ້ກໍສູດ 42 ເນາະ, ມັນຈະມີປັບສະເປັກຢູ່ນີ້ເນາະ 42 ມາໃໝ່ໆເລີຍ. ລຸ້ນນີ້ກໍຕາກຕິໂກ້ເນາະ, ຍັງມາບາວ 16 ແຫວນຫົວ BR ຖັງກາບອນ, ຍັງໄປໄຖ່ເກັບສຽງນີ້ ເກັບສຽງງານເຕັກເນາະ, ຍັງບໍ່ທັນໃສ່ກ້ອງ. ຕົວນີ້ກໍແຟັກເຕີນະ ແຟັກເຕີ ຄລິບມື ຢາງ ທ້າຍພັບໄດ້ເນາະ. ນີ້ ຕົວນີ້ປະກອບຮຽບຮ້ອຍແລ້ວເນາະ, ຖັງກາບອນ ເກັບສຽງງານເຕັກ ລາວຢູ່ຂ້າງໃນ ລາວໂປລີກອນເດີ. ກ້ອງ BSA ອັບເກຣດຮຽບຮ້ອຍແລ້ວຕົວນີ້, ຕັ້ງວາວ ຕັ້ງກ້ອງ ພ້ອມສົ່ງເລີຍເນາະ. ຊື້ປືນທາງນ້ອງມີແຖມລູກປືນໜຶ່ງກັບ ສູບເຕີມລົມພ້ອມເດີ, ຮັບປະກັນຢູ່ເດີ. ໄລຍະຍິງໄກກໍໄດ້ປະມານ 70 ຮອດ 80 ເມັດເດີ ອ້າຍນ້ອງເດີ. ຖ້າຝີມືສູງໆກໍໄດ້ 100 ເມັດເລີຍເນາະ, ຕາມຝີມືຄົນຍິງເນາະ, ຍິງໄດ້ໄກ ຍິງໄດ້ນັ້ນເນາະ ແມ່ນເນາະ. ຕົວນີ້ກໍຫັນເກັບສຽງເຂົ້າໄດ້ເລີຍເນາະ. ທຸກຢ່າງທີ່ທາງຮ້ານຂາຍອອກ ຮັບປະກັນໝົດເດີ. ອັນນີ້ຖັງກາບອນ 0.42 ເນາະ, ອັນນີ້ 0.42 ນີ້ 0.42 ອັນນີ້ມັນເປັນ 0.5 ເດີ. ໃນຊັ້ນຖັງມັນສັ້ນນ້ອຍ ມາໃສ່ເຂົ້າເລົາ 30 ເຊັນເດີ, ອັນນີ້ເລົາ 35 ເຊັນເດີ. ໃຜສົນໃຈກໍທັກມາຫາເດີ. ອັນນີ້ເປັນຖັງກາບອນ 0.5 ເດີ ອັນນີ້. ຢູ່ທາງຮ້ານຍັງບໍ່ມີເກັບປາຍທາງເດີ, ອ້າຍນ້ອງບໍ່ຕ້ອງຖາມວ່າມີເກັບປາຍທາງບໍ່ເດີ. ອັນນີ້ກໍເປັນຂອງຜິດກົດໝາຍເນາະ, ສ່ວນຂາຍຢູ່ແຕ່ບໍ່ມີເກັບປາຍທາງເດີ. ຖ້າສົນໃຈກໍທັກມາທາງເບີແອັບເນາະ, ຕິດຢູ່ໃນຄລິບເນາະ. ຢູ່ຮ້ານມັນຈະມີແຟັກເຕີ ຕາກຕິໂກ້ເນາະ, ຕົບເອເນາະ, ບາວໂມ BR ບາວແຕ່ງເນາະ, 16 ແຫວນເນາະ. ບາວນີ້ບາວຂອງເຢຍລະມັນເນາະ, ອັບເກຣດຮຽບຮ້ອຍເນາະ. ສົນໃຈກໍທັກມາຫາເດີ. 42 ເນາະ, ໃໝ່ໆເລີຍ, ເພິ່ງມາເລີຍ 42. ເອົາ ຂອບໃຈລູກຄ້າທີ່ມາເຂົ້າດູຄລິບເດີ. ຝາກກົດໄລ ກົດແຊ ກົດຕິດຕາມເດີ.